ຂໍເຕືອນຈັກໜ້ອຍ ແບບວ່າຜູ້ທີ່ຈະລົມສາວລາວເຮົາ ທີ່ຖ່າຍຄລິບ ຫຼືວ່າສາວລາວເປີດໃຈເນາະ ກະລົມຄຸຍກະຢາກໃຫ້ມີສະຕິເນາະ ຊິເອົາຫຍັງໃຫ້ກະຄິດທົບທວນໃຫ້ຄັກໆ ລະອຽດລະອອງເນາະ ຄິດແລ້ວຄິດອີກວ່າເຮົາຄວນໃຫ້ບໍ່ ເຮົາຊິເຊື່ອຖືຜູ້ນີ້ໄດ້ບໍ່ເນາະ ເຂົາຊິມັກເຮົາແທ້ບໍ່ ປະມານນີ້ແຫຼະເນາະ. ໂຊມຫຼາຍທຸກຄົນເນາະ ບໍ່ເຫັນກັນດົນເນາະທຸກຄົນເນາະ ໂຊມຫຼາຍ ສິວກໍຂຶ້ນ ໜ້າຟູບລົງທຸກຄົນເດ້. ໂດຍ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ຜູ້ທີ່ຕິດຕາມຊ່ອງຂອງບ່າວສີລັດເນາະ ເປັນຄລິບທີ່ແບບວ່າຖ່າຍກ່ຽວກັບສາວໂສດນັ້ນເອງທຸກຄົນເນາະ. ຊຶ່ງບ່າວສີລັດເອງນີ້ກະບໍ່ໄດ້ລົງຄລິບເນາະ ໃຫ້ FC ຫຼືວ່າໃຫ້ພໍ່ແມ່ພີ່ນ້ອງເນາະ ທີ່ຕິດຕາມລາຍການນີ້ທຸກຄົນເນາະ ກະຖືວ່າຫຼາຍມື້ແລ້ວທຸກຄົນເດີ. ມີ FC ຫຼາຍໆຄົນກະແຊັດມາຖາມວ່າໄດ້ໄປຖ່າຍຄລິບສາວໂສດທາງໃດບໍ່ ຊ່ວງນີ້ເນາະ ຄືວ່າງຽບໆເນາະ ເປັນຫຍັງບໍ່ ຄືວ່າເຂົ້າມາຈອມຊ່ອງກະມີແຕ່ວິດີໂອເກົ່າເນາະ ບໍ່ມີຄລິບໃໝ່ ຫຼືວ່າບໍ່ມີສາວໂສດໜ້າໃໝ່ມາໃຫ້ແບບເອົາເຟສເອົາລາຍທຸກຄົນເນາະ. ກະຄືແບບວ່າທາງບ່າວສີລັດນີ້ກະເນາະ ກະມີຈັ່ງໃດ ເອີ້ນວ່າທາງເມຍບ່າວສີລັດວ່າຊັ້ນເນາະ ຫຼືວ່າທາງສາວລານ້ອຍຫັ້ນແຫຼະ ເພິ່ນກະໄດ້ຖືພາເນາະ ຖືພາມາຮອດ 9 ເດືອນ ກະໄດ້ມີຄອດແລ້ວທຸກຄົນເນາະ ວ່າຊັ້ນຊະ. ກະຊ່ວງນີ້ແຫຼະ ຊ່ວງທີ່ບ່າວສີລັດບໍ່ໄດ້ໄປຖ່າຍຄລິບໃຫ້ FC ລົງນີ້ແຫຼະເນາະ ເພິ່ນກະໄດ້ຄອດລູກແລ້ວ ໃນວັນທີ 4 ທຸກຄົນເນາະ ວັນທີ 4 ເມສານີ້ແຫຼະທຸກຄົນເນາະ. ກະຫຼາຍ ມື້ນີ້ກະຊິມາແຈ້ງໃຫ້ FC ຫັ້ນແຫຼະໄດ້ຮັບຮູ້ເຊັ່ນກັນທຸກຄົນເນາະ. ທີ່ບ່າວສີລັດບໍ່ໄດ້ໄປຖ່າຍຄລິບ ກະເພາະວ່າຄາວຽກໂຕນີ້ແຫຼະທຸກຄົນເນາະ ກະຄືພາເມຍໄປຄອດລູກ ແລ້ວກະຕ້ອງຢູ່ນຳລູກນຳເມຍເນາະທຸກຄົນເນາະ ເພາະວ່າການຄອດລູກໃໝ່ນີ້ກະຖືວ່າປາງຕາຍໄປຫຼາຍເຕີບທຸກຄົນເດ້ ຊິເວົ້າຊັ້ນຊະເນາະ. ເພາະວ່າທາງສາວລານ້ອຍເພິ່ນແຫຼະ ຫຼືວ່າທາງເມຍບ່າວສີລັດເນາະ ເພິ່ນກະເຈັບທ້ອງແຮງຫັ້ນແຫຼະເນາະ ຄອດຍາກທຸກຄົນເອີຍ ຄອດຍາກແຮງ ແລ້ວກະເປັນລູກຄົນແລກພ້ອມ ເປັນລູກຄົນແລກທຸກຄົນເນາະ ລູກຄົນແລກກະຄອດຍາກ ກະເລີຍໄດ້ມີການແບບວ່າຜ່າຄອດເນາະທຸກຄົນ ໄດ້ມີການຜ່າຄອດ ເພາະວ່າທາງໝໍເພິ່ນຈັ່ງໃດ ເອໂກເບິ່ງ ຫຼືວ່າອັນຕຣາຊາວເບິ່ງຫັ້ນແຫຼະເນາະ ກະເຫັນລູກນີ້ວ່າໂຕໃຫຍ່ທຸກຄົນເອີຍ ກະເລີຍບໍ່ສາມາດແບບຄອດແບບທຳມະຊາດໄດ້ເນາະ. ທາງໝໍເພິ່ນກະເລີຍປຶກສາ ແລ້ວກະໃຫ້ຄຳແນະນຳມາຫາທາງບ່າວສີລັດ ຜູ້ເປັນສາມີ ຫຼືວ່າຜົວເພິ່ນນີ້ແຫຼະເນາະ ວ່າໃຫ້ເລືອກເອົາລະຫວ່າງການຜ່າຄອດ ຫຼືວ່າຊິລໍໃຫ້ຄອດເອງເນາະທຸກຄົນເນາະ. ທາງອັນບ່າວສີລັດເອງກະລັງເລຫຼາຍເຕີບທຸກຄົນເອີຍ ວ່າຊິອອກທຳມະຊາດບໍ່ ຫຼືວ່າຜ່າຄອດເນາະ ກະລັງເລດົນເຕີບ ແຕ່ກະພໍມາເຫັນອັນທາງເມຍໂຕເອງ ທາງເມຍເຈົ້າຂອງເນາະ ເຈັບທ້ອງແຮງຢູ່ເນາະ ຫາຍໃຈຈົນແທບຊິບໍ່ໄດ້ພຸ້ນແຫຼະ ຄືເພິ່ນເຈັບທ້ອງແບບ ປາກໜ້າອັນນີ້ຍັງຊີດເບິດທຸກຄົນເນາະ ປາກໜ້າຊີດເຈັບຈົນສັ່ນໝົດຕົນໂຕ ເພິ່ນກະເລີຍແບບ ຈັ່ງໃດກະຈັ່ງໃດແລ້ວວະ ຜ່າຄອດຫັ້ນແຫຼະເນາະ. ທີ່ບ່າວສີລັດກຸ້ມໃຈເລື່ອງການຜ່າຄອດ ເພາະວ່າຫຍັງ ຄ່າໃຊ້ຈ່າຍມັນແພງທຸກຄົນເນາະ ມັນເກີນກຳລັງຂອງບ່າວສີລັດ ຫຼືວ່າກັບສາວລານ້ອຍ ເງິນບໍ່ເຖິງຫັ້ນແຫຼະເນາະ. ແຕ່ກະຄືວ່າແລ້ວ ຈັ່ງໃດເຮົາຕ້ອງເອົາຄົນກ່ອນ ເລື່ອງໜີ້ເລື່ອງສິນກະເຊົາດີ ຫຼືວ່າຫາຍປົກກະຕິ ເຮົາກະຄ່ອຍຫາມາຄືນເພິ່ນເນາະ ທີ່ເຮົາໄປຢືມເພິ່ນມາຫັ້ນແຫຼະ. ກະເລີຍມື້ນີ້ກະອອກມາຫັ້ນແຫຼະທຸກຄົນເນາະ ອອກມາເວົ້າໃຫ້ FC ຮັບຮູ້ນຳກັນຫັ້ນແຫຼະ. ຊຶ່ງສາວລານ້ອຍເພິ່ນອາດຈະຢຸດແຮງ ຢຸດຫຼາຍກວ່າບ່າວສີລັດແຫຼະທຸກຄົນເນາະ ເພາະວ່າທຸກມື້ນີ້ເພິ່ນກະຢູ່ໃນລະຫວ່າງການພັກຟື້ນຮ່າງກາຍໃຫ້ແຂງແຮງຫັ້ນແຫຼະເນາະ. ຄົນຜ່າຄອດນີ້ກະເພື່ອຈະອອກໄປຫາຖ່າຍຄລິບປົກກະຕິນີ້ກະຄືຊິເປັນເດືອນແຫຼະທຸກຄົນເອີຍ ເພື່ອຊິໄປໄດ້ ເພາະວ່າເພື່ອໃຫ້ບາດແຜທີ່ເພິ່ນຜ່າຫັ້ນຫາຍດີປົກກະຕິຫັ້ນແຫຼະເນາະ. ຫຼາຍໆຄົນກະຄືຊິເຂົ້າໃຈແລ້ວເນາະ ກັບສາເຫດທີ່ບ່າວສີລັດບໍ່ໄດ້ໄປຖ່າຍຄລິບລວມທັງສາວລານ້ອຍນຳຫັ້ນແຫຼະເນາະ. ກະຄອດລູກ ທາງເມຍເພິ່ນຄອດລູກທຸກຄົນເນາະ ນ້ຳໜັກລູກກະ 4 ໂລ 4 ເດີທຸກຄົນເດີ ນ້ຳໜັກ 4 ໂລ 4 ຊຶ່ງໄດ້ໃຫ້ເປັນລູກຊາຍ ເປັນລູກຊາຍ ລູກຄົນແລກເປັນລູກຊາຍ ນ້ຳໜັກ 4 ໂລ 4 ທຸກຄົນເດີ. ລາຍລະອຽດເພິ່ນກໍອອນຊອນ ແລ້ວກະຕາມນັ້ນແຫຼະທຸກຄົນເນາະ. ກະສຳລັບຜູ້ໃດທີ່ຕິດຕາມສາວໂສດກະລໍຖ້າກ່ອນ ລໍໃຫ້ຈັ່ງໃດ ໃຫ້ວັນເວລາມັນກັບມາເປັນປົກກະຕິກ່ອນເນາະ ແບບວ່າອອກໄປທາງໄກກໍໄດ້ ປະມານນີ້ແຫຼະທຸກຄົນເນາະ. ແຕ່ກະໃນມື້ນີ້ກໍທຸກຄົນເນາະ ບ່າວແຊດກະໄດ້ມາເປັນຕາງໜ້າແທນສາວຫຼ້ານ້ອຍແຫຼະເນາະ ເພາະວ່າກໍຄືແບບວ່າມີທາງຜູ້ໃຫຍ່ໃຈດີເນາະ ຫຼືວ່າທາງອ້າຍຮັກ ຝາກທາງສາວຫຼ້ານ້ອຍຫັ້ນແຫຼະ ເພິ່ນກໍໄດ້ຝາກເຄື່ອງມາໃຫ້ທຸກຄົນເດີ. ເປັນເຄື່ອງເປັນກ່ອງຈັ່ງຊີ້ເນາະທຸກຄົນ ນີ້ເປັນກ່ອງຈັ່ງຊີ້. ແຕ່ວ່າທາງສາວຫຼ້ານ້ອຍເພິ່ນອອກມາຖ່າຍຄລິບຂອບຄຸນອ້າຍເພິ່ນຍັງບໍ່ທັນໄດ້ ກໍເລີຍສື່ມາທາງບ່າວສີລັດເນາະ ເພາະວ່າບ່າວແຊດເອງກໍເປັນສາມີເພິ່ນ ຫຼືວ່າເປັນຜົວເພິ່ນນັ້ນແຫຼະເນາະ ກໍອອກມາແທນເພິ່ນ ກໍຊິມາແກະກ່ອງໃຫ້ເບິ່ງວ່າຂ້າງໃນນີ້ເນາະທຸກຄົນເນາະ ມັນຈະມີເຄື່ອງອີ່ຫຍັງແດ່ເນາະ. ນີ້ແຫຼະເປັນກ່ອງໜຶ່ງທຸກຄົນ ເພິ່ງເອົາມາມື້ນີ້ແຫຼະ ອ້າຍເພິ່ນກໍຝາກມາແຕ່ດົນແລ້ວເນາະ ແຕ່ວ່າຂົນສົ່ງເພິ່ນກໍມາກໍຮອດເພິ່ນວ່າ ເລີຍເອົາມາທຳການຖ່າຍຄລິບເບິ່ງ ຖ່າຍຄລິບແລ້ວຂອບຄຸນທາງອ້າຍເພິ່ນນີ້ແຫຼະເນາະ ວ່າຊັ້ນຊະ. ອ່ະ ມາທຸກຄົນ ທາງບ່າວແຊດແກະເບິ່ງກ່ອນວ່າທາງໃນນີ້ມັນຈະມີຫຍັງແດ່ທຸກຄົນເນາະ. ຊ່ວງນີ້ກໍອາກາດຮ້ອນແຮງທຸກຄົນເດີ ຮ້ອນແຮງ ອອກຢູ່ເຮືອນຢູ່ຊານກະຍາກລຳບາກຫົວໃຈ ຕອນນີ້ກໍໄດ້ ຄືມັນຮ້ອນແຮງ. ແກະມັນກ່ອນ. ອອກແລ້ວທຸກຄົນ ອອກແລ້ວ. ຊິມີຫຍັງແດ່ທຸກຄົນເນາະ. ທາງອັນສາວຫຼ້ານ້ອຍເພິ່ນກໍລຸ້ນຢູ່ວ່າໃນກ່ອງນີ້ມັນຊິມີຫຍັງແດ່ເນາະ ເພິ່ນກໍເລັ່ງໃຫ້ທາງບ່າວແຊດມາເປີດ ເພິ່ນກໍຢາກຮູ້ ເພິ່ນກໍຕື່ນເຕັ້ນແທນທຸກຄົນ. ທາງບ່າວແຊດນີ້ກໍໄດ້ຊວນເພິ່ນນັ້ນແຫຼະ ແຕ່ວ່າເພິ່ນນັ່ງບໍ່ໄຫວ ເພາະວ່າເຈັບທ້ອງ ເຈັບບ່ອນອັນເພິ່ນຜ່າຫັ້ນແຫຼະທຸກຄົນເດີ. ກໍປະມານນີ້ເນາະທຸກຄົນເນາະ. ມີເຄື່ອງນີ້ເນາະ ອາດຈະເປັນເຄື່ອງທາງລູກແຫຼະທຸກຄົນເດີ ເພິ່ນອາດຈະຝາກໃຫ້ນ້ອງ ຫຼືວ່າໃຫ້ຫຼານເພິ່ນນັ້ນແຫຼະ. ຈະຂໍອະນຸຍາດເບິ່ງກ່ອນເນາະ. ນີ້ໜ້າຈະແມ່ນເສື້ອ ເສື້ອທຸກຄົນເນາະ ເສື້ອອາດຈະແມ່ນເປັນຊຸດນີ້ແຫຼະທຸກຄົນເດີ ເສື້ອແບບເປັນຊຸດເລີຍເນາະ ຕິດກັບສົ້ງເລີຍ ເບິ່ງເນາະ ງາມທຸກຄົນ ງາມ. ຖ້າເບິ່ງໃນກ່ອງມັນງາມນີ້ ໜຶ່ງຢ່າງ. ຕໍ່ມາກະໜ້າຈະເປັນຜ້າອ້ອມ ຜ້າອ້ອມສຳລັບຮອງເດັກນ້ອຍ ຫຼືວ່າອັນນັ້ນແຫຼະທຸກຄົນເດ້. ທາງບ່າວແຊດກະພໍ່ໃໝ່ກໍຍັງບໍ່ເຂົ້າໃຈໃນເລື່ອງນີ້ປານໃດທຸກຄົນເນາະ. ຜ້າອ້ອມທຸກຄົນເນາະ. ຕົວທີສາມ ເສື້ອ ຕົວງາມໆ ເສື້ອພ້ອມສົ້ງຕົວນີ້ທຸກຄົນເນາະ ສົ້ງ ເສື້ອພ້ອມສົ້ງ ພ້ອມສົ້ງຕົວທີສາມ. ຕົວທີສີ່ ທີສີ່ ອັນນີ້ກໍໜ້າຈະແມ່ນເສື້ອຄືກັນແຫຼະທຸກຄົນເດີ. ມັນໜ້າຈະແມ່ນເສື້ອຄືກັນ ແຕ່ວ່າເພິ່ນມີອັນນີ້ມາໃຫ້ພ້ອມທຸກຄົນເນາະ ມີພະອົງໜຶ່ງ ຊຶ່ງເອົາມາໃຫ້ທາງຫຼານເພິ່ນ ນ້ອງຄົນນ້ອຍ ຫຼືວ່າທາງລູກບ່າວສີລັດເນາະ ມາໃຫ້ນ້ອງນ້ອຍ ຫຼືວ່າຫຼານເພິ່ນນັ້ນແຫຼະເນາະ. ອັນນີ້ພະມາອົງໜຶ່ງທຸກຄົນເນາະ ໄວ້ຄຸ້ມຄອງຫັ້ນແຫຼະເນາະ. ຕົວທີສີ່ ຕໍ່ມາ ຫຍັງອັນນີ້ ອັນທີຫ້າ ຫໍ່ຄັກແທ້ຕົວນີ້ທຸກຄົນເນາະ ແກະລະບັດ ເປັນຫໍ່ຄັກ. ກ້ອງເຄື່ອງນີ້ມາຈາກຝັ່ງໄທເດີທຸກຄົນເດີ ອ້າຍທີ່ຢູ່ໄທຝາກມາໃຫ້. ອໍ ນີ້ເປັນຢາສະຫົວ ຢາສະຫົວ ຢາສະຫົວແຊນຊິວສອງອັນ ແລ້ວກະ ນີ້ໜ້າຈະແມ່ນຄຣີມອາບນ້ຳບໍ່ທຸກຄົນເນາະ ໜ້າຈະແມ່ນ ຫອມຄັບ ຫອມທຸກຄົນ ໜ້າຈະເປັນຄຣີມອາບນ້ຳຂອງຄົນນ້ອຍ. ຫອມໆ ທຸກຄົນເດ້. ຕໍ່ໄປ ແຊມພູຂອງເດັກນ້ອຍ ເບິ່ງ ໜ້າລັກ ຂຽນວ່າໜ້າລັກທຸກຄົນເນາະ. ແຊມພູ ຫຼືວ່າຢາສະຫົວເດັກນ້ອຍຫັ້ນແຫຼະ ເພາະວ່າມີລູກເດັກນ້ອຍຢູ່ນຳເດ້. ຄືວ່າໂຕທີ່ຫໍ່ເພິ່ນກໍເປັນເຄື່ອງຄຣີມອາບນ້ຳເນາະທຸກຄົນ ກໍເກັບໄວ້ກ່ອນ. ຕໍ່ໄປ ນີ້ໜ້າຈະແມ່ນຜ້າຂົນໜູບໍ່ທຸກຄົນ ໜ້າຈະແມ່ນ ນີ້ຜ້າຂົນໜູ ສຳລັບເດັກນ້ອຍເນາະ ນຸ້ມຄັກທຸກຄົນ ຖືວ່ານຸ້ມແຮງ ສຳລັບຄົນນ້ອຍ. ໂອ້ ນີ້ແຫຼະເປັນອັນສຸດທ້າຍ ອັນສຸດທ້າຍນະ ນີ້ ສະບູການົກແກ້ວ ໜຶ່ງແພັກ ມີສີ່ກ້ອນ ກ້ອນໃຫຍ່ ສະບູການົກແກ້ວ. ນີ້ກໍໜ້າຈະແມ່ນສະບູເນາະທຸກຄົນເນາະ ໜ້າຈະແມ່ນສະບູກັນສອງກ້ອນ. ອັນນີ້ສະບູເນື້ອແຂງຕະຫຼອດ ກ້ອນມີຟອງມາກ ເພິ່ນວ່າ ຂຽນໄວ້ທຸກຄົນເນາະ ສອງກ້ອນ ຄືຊິໃຊ້ໄດ້ດົນຢູ່ເດ. ກໍຖືວ່າເບິດທຸກຄົນເນາະ ເຄື່ອງອ້າຍເພິ່ນຝາກມາຈາກຝັ່ງໄທ. ກໍເລີຍກັບບ່າວແຊັດກໍຂໍຂອບບຸນຂອບຄຸນເນາະ ທາງອ້າຍຜູ້ທີ່ຝາກມານີ້ແຫຼະເນາະ. ກໍຂໍໃຫ້ທາງອ້າຍເພິ່ນກໍຈົ່ງຢູ່ດີມີແຮງເນາະ ມີສຸຂະພາບເຂັ້ມແຂງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ມີແຕ່ສິ່ງດີໆເຂົ້າມາຫາ ເຂົ້າມາສູ່ໃນໂຕອ້າຍເນາະ ຫຼືວ່າຄອບຄົວທາງອ້າຍເພິ່ນແຫຼະເນາະ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ບໍ່ວ່າຈະເປັນເລື່ອງການເງິນການຄຳ ກໍຂໍໃຫ້ຮັ່ງ ຂໍໃຫ້ມີ ຂໍໃຫ້ລ່ຳລວຍຕະຫຼອດປີຕະຫຼອດຊາດຫັ້ນແຫຼະທຸກຄົນເນາະ. ກໍຂອບຄຸນອ້າຍເພິ່ນຫຼາຍໆທຸກຄົນເດີ. ກໍຖືວ່າແລ້ວສຳລັບເນາະ ຄລິບມື້ນີ້ກໍອອກມາຊີ້ແຈງໃຫ້ຫັ້ນແຫຼະທຸກຄົນ. ຂໍອະນຸຍາດໄດ້ຈົບຄລິບພຽງເທົ່ານີ້ແຫຼະທຸກຄົນເນາະ. ກໍສຳລັບ FC ຄົນໃດຕິດຕາມທີ່ຈະເບິ່ງຄລິບສາວໂສດ ຫຼືວ່າສາວລາວທີ່ອອກມາເປີດໃຈໃຫ້ທຸກຄົນເນາະ. ແຕ່ທາງບ່າວແຊັດກໍຂໍເຕືອນຈັກໜ້ອຍ ແບບວ່າຜູ້ທີ່ຈະລົມສາວລາວເຮົາທີ່ຖ່າຍຄລິບ ຫຼືວ່າສາວລາວເປີດໃຈເນາະ ກະລົມຄຸຍກະຢາກໃຫ້ມີສະຕິເນາະ. ກໍຄືໂຕເຮົາເອງແຫຼະເນາະ ຄືໂຕເຮົາຜູ້ທີ່ຈະມາລົມສາວນີ້ຕ້ອງມີສະຕິໃນການລົມການຄຸຍ ເພາະວ່າຫຼາຍໆຄົນເນາະ ກໍເອີ້ນວ່າຈັ່ງໃດ ມາບອກຫຼາຍວ່າ ສາວຄົນນີ້ເນາະ ຕົວະເອົາເງິນ ຕົວະເອົາຄຳ ຕົວະເອົາເງິນຢ່າງດຽວ ປະມານນີ້ນະ. ກໍຢາກໃຫ້ໜຸ່ມໆເຮົາ ຫຼືວ່າໜຸ່ມໂສດທີ່ຈະມາຈີບສາວລາວກໍຄຸຍໄດ້ ແຕ່ກໍຕ້ອງໃຫ້ມີສະຕິທຸກຄົນເນາະ. ຊິເອົາຫຍັງໃຫ້ກໍຄິດທົບທວນໃຫ້ຄັກໆ ລະອຽດລະອອງເນາະ ຄິດແລ້ວຄິດອີກວ່າເຮົາຄວນໃຫ້ບໍ່ ເຮົາຊິເຊື່ອຖືຜູ້ນີ້ໄດ້ບໍ່ເນາະ ເຂົາຊິມັກເຮົາແທ້ບໍ່ ປະມານນີ້ແຫຼະເນາະ. ກໍຝາກໃຫ້ FC ຫຼາຍໆຄົນກໍຄຸຍໄດ້ ຈີບໄດ້ ແຕ່ຕ້ອງມີສະຕິເນາະທຸກຄົນເນາະ. ກໍຕາມນີ້ແຫຼະທຸກຄົນເນາະ. ໂດຍ ກໍມີແຕ່ວ່າໄວ້ຕິດຕາມກັນໃນຄລິບໜ້າເນາະ ເຜື່ອວ່າຊິລັດຈະມີເວລາອອກໄປຫາສາວໂສດມາໃຫ້ໜຸ່ມໆຫັ້ນແຫຼະທຸກຄົນເນາະ. ສຳລັບມື້ນີ້ກໍບ່າວແຊັດກໍຂໍໂຕຈົບຄລິບໄວ້ກ່ອນທຸກຄົນເນາະ. ໂດຍ ສະບາຍດີ.